ຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ຫ້ອງເກັບຂອງເນາະພີ່ນ້ອງເນາະ ແລະມື້ນີ້ກໍຕື່ນຕັ້ງແຕ່ເຊົ້າໆ ໂອ້ ພີ່ນ້ອງ ຕື່ນປະມານຕີ 4 ກວ່າໆ ຕື່ນຕີ 4 ກວ່ານີ້ມາ 2 ວັນແລ້ວພີ່ນ້ອງ ເພາະວ່າບ່າວດອນເພິ່ນຈະໄປສົ່ງປູນ ແລ້ວມາເດືອນນີ້ນະ ອາກາດມັນຮ້ອນພີ່ນ້ອງ ກໍເລີຍແບບວ່າຢາກໄປສົ່ງໃຫ້ແບບວ່າໃຫ້ມັນໄວຫັ້ນນະພີ່ນ້ອງ ເພາະວ່າຖ້າຫາກວ່າໄປຊ້າກະແບບວ່າມັນຈະແດດຫັ້ນນະພີ່ນ້ອງ ເພິ່ນກໍເລີຍຕື່ນໄປຕັ້ງແຕ່ຕີ 4 ເນາະພີ່ນ້ອງ. ສາວຕຸກກະຕື່ນນຳເພິ່ນມານີ້ກໍ 2 ວັນແລ້ວພີ່ນ້ອງ ຕື່ນມາໜຶ້ງເຂົ້າໜຶ້ງນ້ຳໃຫ້ເພິ່ນເນາະພີ່ນ້ອງເນາະ ແລະຕອນນີ້ເພິ່ນກໍໄປເຮັດວຽກແລ້ວຮຽບຮ້ອຍແລ້ວ ສາວຕຸກກໍເລີຍເຂົ້າມາອັດຄລິບເນາະພີ່ນ້ອງ ແລະມາມື້ນີ້ສາວຕຸກກະມີເລື່ອງລາວເລື່ອງລາວໜຶ່ງທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຟັງໄປນຳກັນເນາະພີ່ນ້ອງ. ເປັນເລື່ອງລາວທີ່ກຳລັງເປັນກະແສຢູ່ໃນຕອນນີ້ ແລະເປັນເລື່ອງລາວທີ່ຂ້ອນຂ້າງດຣາມາເນາະພີ່ນ້ອງ ເຊິ່ງສາວຕຸກເອງກະເຫັນຂ່າວມາກະປະມານວັນສອງວັນແລ້ວເນາະພີ່ນ້ອງ. ຄືແບບວ່າຊ່ວງນີ້ພີ່ນ້ອງ ແບບວ່າດຣາມາເກີດກັບຄົນລາວບ່ອຍໆເນາະພີ່ນ້ອງ ແລະເລື່ອງລາວທີ່ສາວຕຸກຈະເອົາມາເວົ້າໃນມື້ນີ້ກໍຄື ເປັນດຣາມາກ່ຽວກັບສາວລາວທີ່ໄປງານແຕ່ງ ຫຼືວ່າໜ້າຈະເປັນງານແຕ່ງ ຫຼືງານຂຶ້ນບ້ານໃໝ່ລະພີ່ນ້ອງ ເພິ່ນໄປແຖວເຜົ່າໄຕດຳເນາະພີ່ນ້ອງ ກໍຄືແບບວ່າການໄປກໍຄືແບບວ່າໃສ່ເສື້ອສີດຳ ໃສ່ເສື້ອສີດຳ ແລ້ວກະແບບວ່າອາຫານການກິນກະຈະແປກໆແດ່ເນາະພີ່ນ້ອງ ເພິ່ນກໍເລີຍແບບວ່າຮູ້ສຶກວ່າການໄປງານໃນຄັ້ງນີ້ຮູ້ສຶກແບບວ່າມັນແປກ ມັນບໍ່ຄືໝູ່ນະພີ່ນ້ອງ ການໃສ່ເສື້ອຜ້າກໍເປັນສີດຳ ອາຫານການກິນກໍແບບວ່າແປກໆແດ່ເນາະພີ່ນ້ອງ ເພິ່ນກໍເລີຍ ດ້ວຍຄວາມວ່າຮູ້ເທົ່າບໍ່ເຖິງການເນາະພີ່ນ້ອງ ເພິ່ນກໍເລີຍອັດຄລິບລົງໂຊຊຽວ ເພິ່ນບອກວ່າ ມາງານຄັ້ງນີ້ຄັ້ງແລກ ບໍ່ເຄີຍແບບວ່າ ຕັ້ງແຕ່ເກີດມາບໍ່ເຄີຍເຫັນຈັກເທື່ອ ເພິ່ນບອກ ເສື້ອຜ້າກະໃສ່ສີດຳ ອາຫານການກິນກະແປກໆ ບໍ່ກ້າກິນ ຖ້າວ່າກິນໄປກະຢ້ານຕຸຍ ແບບນີ້ນະພີ່ນ້ອງ ແລ້ວແບບວ່າເສື້ອຜ້າກະເປັນສີດຳ ຄືເສື້ອຜ້າຂອງຄົນຕຸຍ ແບບນີ້ນະພີ່ນ້ອງ ກໍເລີຍແບບວ່າຂ້ອນຂ້າງເກີດດຣາມາກັບຍິງລາວຄົນນີ້ເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ເມື່ອມາງານໄທດຳ ຮູ້ສຶກວ່າແບບຢາກກິນເຂົ້າຢູ່ ແຕ່ຮູ້ສຶກວ່າແບບມີແຕ່ຂອງແບບແປກໆ ກິນແລ້ວກໍແບບຢ້ານດຽວນັ້ນແຫຼະ. ໂຄດເປັນຕາຢ້ານເລີຍ ໃນຄວາມຄິດຂ້ອຍນະ ມັນຄືແບບເຮັດໃຫ້ຄົນນະ ອັນນີ້ໃນຄວາມຄິດຂ້ອຍເດີ. ອັນນີ້ອະໄລອະ? ແລ້ວກໍມີແອັບອັນນີ້ ແລ້ວກໍມີ ຊຸບ ອັນນີ້ຊຸບອີ່ຫຍັງເກາະ? ຊຸບນ້ຳ ຊຸບລົມ ກໍມີເຂົ້າຕົ້ມມັດ ເຂົ້າຕົ້ມມັດນີ້ແມ່ນຊີ້ນຫຍັງ ມີແຕ່ອັນແບບແປກໆ ຢາກກິນຢູ່ ແຕ່ກໍຢາກໄດ້ປານນັ້ນ. ເຜັດ ຖົ່ວເຜັດແຫຼະ ຖົ່ວເຜັດ. ກັບແລ້ວ ຂ້ອຍເດີ ຈັກແມ່ນບໍ່ແມ່ນຮູ້ແມ. ປະຂໍເດີ ຄັ້ງແລກໃນຊີວິດເກີດມາຫາກໍເຄີຍເຫັນ. ອັນນີ້ເຮັດເພື່ອຫຍັງກໍບໍ່ຮູ້ລາວ ອັນນີ້ແມ່ນຊຸບໄຂ່ນຸ່ງລາວນີ້. ນີ້ລະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງ ຄືແບບວ່າເພິ່ນກໍແບບວ່າ ມາງານຢູ່ທີ່ເຜົ່າໄຕດຳເນາະພີ່ນ້ອງ ເປັນງານຄັ້ງແລກທີ່ເພິ່ນເຄີຍມາ ເພິ່ນກະເຫັນອີ່ຫຍັງທີ່ແປກໆຫຼາຍຢ່າງ ບໍ່ວ່າກະຈະເປັນການນຸ່ງຖື ການນຸ່ງຖືກະໃສ່ສີດຳ ອາຫານການກິນກະແປກໆເນາະພີ່ນ້ອງ ເພິ່ນບອກວ່າເພິ່ນບໍ່ກ້າກິນ ຖ້າຫາກວ່າກິນກະຢ້ານຕຸຍເນາະພີ່ນ້ອງເນາະ. ຄືໃນຄວາມຮູ້ສຶກຂອງສາວຕຸກເນາະພີ່ນ້ອງ ໃນຄວາມຮູ້ສຶກ ຫຼືໃນຄວາມຄິດເຫັນຂອງສາວຕຸກກະຄືແບບວ່າ ຄົນເຮົາຕ່າງຊົນຊັ້ນ ຕ່າງສາສະໜາເນາະພີ່ນ້ອງ ເຖິງຈະເປັນຄົນປະເທດດຽວກັນ ແຕ່ວ່າຫຼາຍໆສາສະໜາ ໃນຫຼາຍໆບ້ານກໍຄືສາສະໜາກໍບໍ່ຄືກັນ ບາງຄົນກໍຖືແບບວ່າຄວາມເຊື່ອກໍບໍ່ຄືກັນເນາະພີ່ນ້ອງ. ຄືຈັ່ງເຜົ່າໄຕດຳນີ້ກໍເພິ່ນກໍມີສາສະໜາຂອງເພິ່ນ ມີຮີດຄອງປະເພນີຂອງເພິ່ນເນາະພີ່ນ້ອງ. ຄືແບບວ່າຜູ້ຍິງຄົນນີ້ກໍຖາມວ່າຄວນບໍ່ ກໍເປັນ ປັນສິ່ງທີ່ບໍ່ຄວນເນາະພີ່ນ້ອງ ທີ່ໄປແບບວ່າບູລີອາຫານການກິນຂອງເພິ່ນ ໄປບູລີຊຸດຂອງເພິ່ນ ຊຸດແບບວ່າໃສ່ງານຂອງເພິ່ນເນາະພີ່ນ້ອງ ເຊິ່ງເປັນສິ່ງທີ່ບໍ່ເໝາະບໍ່ຄວນເນາະພີ່ນ້ອງ. ແລ້ວກະງານທີ່ເພິ່ນໄປກະແບບວ່າເປັນງານທີ່ມົງຄົນຂອງເຂົານະພີ່ນ້ອງ ກະຄວນຈະເວົ້າແຕ່ສິ່ງດີໆ ພູດຈາແຕ່ສິ່ງດີໆເນາະພີ່ນ້ອງ ບໍ່ຄວນມາໃຊ້ຄຳເວົ້າທີ່ເຮັດໃຫ້ເຈົ້າຂອງງານນະຮູ້ສຶກບໍ່ດີເນາະພີ່ນ້ອງ. ຢ່າງເຊັ່ນ ຄຳວ່າຕຸ້ຍນີ້ບໍ່ຄວນເອົາໄປໃຊ້ໃນງານມົງຄົນເນາະພີ່ນ້ອງ ຄືແບບວ່າການໃສ່ເສື້ອຜ້າ ການນຸ່ງຖືຂອງເຂົາກະເປັນຮີດຄອງປະເພນີຂອງເຂົາເນາະພີ່ນ້ອງ ບໍ່ຄວນຈະເອົາມາບູລີ ຫຼືບໍ່ຄວນເອົາມາແບບວ່າໃຊ້ຖ້ອຍຄຳທີ່ບໍ່ດີໃນງານຂອງເພິ່ນເນາະພີ່ນ້ອງ. ຄືແບບວ່າຕ່າງຄົນຕ່າງສາສະໜາເນາະພີ່ນ້ອງ ສົມມຸດວ່າ ຖ້າຫາກວ່າສາວຕຸກເນາະພີ່ນ້ອງ ສາວຕຸກຖືສາສະໜາພຸດເນາະພີ່ນ້ອງ ແລ້ວກະມີແບບວ່າຄົນໜຶ່ງ ຫຼືບ້ານອື່ນນະ ທີ່ແບບວ່າບໍ່ໄດ້ຖືສາສະໜາຄືກັນ ບໍ່ໄດ້ຖືສາສະໜາພຸດຄືສາວຕຸກເນາະພີ່ນ້ອງ ກະຈະມາເຫັນຄວາມແປກ ຫຼືການແຕ່ງໂຕທີ່ແປກເນາະພີ່ນ້ອງ ແລ້ວກະມີຄົນຄົນໜຶ່ງນະມາທ້ວງ ຫຼືມາເວົ້າວ່າ ໂອ້ຍ ອີ່ຫຍັງຄືໃສ່ເສື້ອຜ້າແບບນີ້ ມັນບໍ່ດີ ມັນບໍ່ງາມນະພີ່ນ້ອງ. ສາວຕຸກເປັນເຈົ້າຂອງງານ ເປັນເຈົ້າຂອງເຮືອນ ເຈົ້າຮູ້ສຶກແບບໃດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄືແບບວ່າສາວຕຸກເອງກະຢາກໃຫ້ຍິງລາວຄົນນີ້ຄິດຫຼາຍໆເນາະພີ່ນ້ອງ ບໍ່ຄວນຈະເອົາຄຳເວົ້າແບບນີ້ໄປເວົ້າໃນງານມົງຄົນຂອງຄົນອື່ນເນາະພີ່ນ້ອງເນາະ. ແລະຕອນນີ້ກະຄືທາງຜູ້ຍິງຄົນນີ້ກະແບບວ່າດ້ວຍຄວາມແບບວ່າຮູ້ເທົ່າບໍ່ເຖິງການເນາະພີ່ນ້ອງ ເພິ່ນກະແບບວ່າຮູ້ສຶກຜິດໃນຄຳເວົ້າຂອງເພິ່ນ ກະຄືແບບວ່າທົວກະລົງເພິ່ນກະຄ່ອນຂ້າງຫຼາຍເນາະພີ່ນ້ອງ. ກະຕອນນີ້ກະເພິ່ນໄດ້ອອກມາຂໍໂທດເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ ຂໍໂທດສັງຄົມ ຂໍໂທດໂຊຊຽວ ຫຼືຂໍໂທດເຈົ້າຂອງງານທີ່ໄດ້ໃຊ້ຄຳເວົ້າແບບນີ້ ໄດ້ໃຊ້ຄຳເວົ້າທີ່ຜິດພາດລົງໄປເນາະພີ່ນ້ອງ. ຕອນນີ້ເພິ່ນກະໄດ້ຂໍໂທດທາງເຈົ້າຂອງງານເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ກະຄືວ່າລະພີ່ນ້ອງ ຄົນເຮົາໃນເມື່ອຮູ້ຈັກຜິດ ຮູ້ຈັກອອກມາຂໍໂທດ ທຸກຄົນ ແລະສັງຄົມກະພ້ອມທີ່ຈະໃຫ້ອະໄພ ແລະກະພ້ອມທີ່ຈະເຂົ້າໃຈໃນຄວາມຮູ້ເທົ່າບໍ່ເຖິງການເນາະພີ່ນ້ອງ. ແລະກະສິ່ງນີ້ກະຄືເປັນແບບວ່າບົດຮຽນອັນແສນຈະລ້ຳຄ່າເນາະພີ່ນ້ອງ ວ່າເຈົ້າໄປງານຢູ່ໃສກະແລ້ວແຕ່ ຢູ່ສາສະໜາໃດກະແລ້ວແຕ່ ໃນເມື່ອເຈົ້າບໍ່ຮູ້ໃນວັດທະນະທຳຂອງເຂົາ ບໍ່ຮູ້ໃນຮີດຄອງປະເພນີຂອງເຂົາ ກະບໍ່ຄວນຈະໄປເວົ້າອີ່ຫຍັງເນາະພີ່ນ້ອງ. ຄິດອີ່ຫຍັງກະຢູ່ໃນໃຈເນາະພີ່ນ້ອງ ບໍ່ຄວນເວົ້າອອກມາແບບນີ້. ແລ້ວທຸກມື້ນີ້ພີ່ນ້ອງ ໂລກໂຊຊຽວນະ ມັນໄປໄວ ແລະໄປໄກເນາະພີ່ນ້ອງ. ເຈົ້າເອົາລົງແຄ່ບໍ່ກີ່ນາທີນະ ກະແບບວ່າ ເຖິງເຈົ້າຈະລົບ ແຕ່ກະລົບບໍ່ທັນແລ້ວເນາະພີ່ນ້ອງ. ແລະອັນນີ້ກະຄືເປັນບົດຮຽນອັນລ້ຳຄ່າເນາະພີ່ນ້ອງ ວ່າໃຜກະແລ້ວແຕ່ ກະຄືຖ້າຫາກວ່າໄປໃນສາສະໜາໃດ ໄປຂຶ້ນບ້ານໃໝ່ ຫຼືໄປງານແຕ່ງກະແລ້ວແຕ່ພີ່ນ້ອງ ເຮົາເຈີສິ່ງໃດແປກໆ ເຮົາກະຄວນຈະຢູ່ໃນໃຈເນາະພີ່ນ້ອງ ເພາະວ່າຄົນປະເທດດຽວກັນ ແຕ່ວ່າຕ່າງສາສະໜາ ຕ່າງຄວາມເຊື່ອເນາະພີ່ນ້ອງ. ເຮົາໄປບ້ານເພິ່ນ ເຮົາກະຄວນຈະເຄົາລົບນັບຖືໃນຮີດຄອງປະເພນີຂອງເພິ່ນເນາະພີ່ນ້ອງ ບໍ່ຄວນເອົາມາບູລີແບບນີ້ເນາະພີ່ນ້ອງເນາະ. ແລະອັນນີ້ກະຄືບົດຮຽນແສນຈະລ້ຳຄ່າຂອງຜູ້ຍິງຄົນນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.